ຕົກແທ້ຕົກວ່າ ຕົກອີ່ຫຼີໂລ ຝົນກໍໄດ້ ໂອ້ຍ ໄປໃສກໍຍາກ ໄປໃສກໍລຳບາກ. ທາງຕູ້ແມ່ລາວຮູ້ເບິດແລ້ວບໍ່ ວ່າງົບເທົ່າໃດ ໄດ້ເວົ້າສູ່ລາວຟັງຢູ່ບໍ່? ອົດເອົາເດີ ຈັກໜ້ອຍກໍໄດ້ໃຊ້ນ້ຳສະດວກສະບາຍແລ້ວ. ຍັງຂາດລວມທັງຂອງບ່າວຕູນກັບບ່າວໄດ ລວມກັນ 15 ລ້ານເນາະ 15 ລ້ານກັບ 5 ແສນແມ່ນບໍ່? ແມ່ນ. ຖ້າສົມມຸດວ່າເຈາະນ້ຳ 20 ລ້ານນີ້ກໍຍັງຂາດຢູ່ 4 ລ້ານ 5 ເນາະ. ໂດຍ. ນະ ບາດນີ້ເປີດພາບອີກ ບາດນີ້ພ້ອມກັບບັນຍາກາດເນາະ ສຽງກົບ ສຽງລູກໜູເຈຍ ໄມ້ບານປະຕູໜ້າຕ່າງ ຕິດບານເປັນທີ່ຮຽບຮ້ອຍພີ່ນ້ອງເນາະ. ເອົາ ກະເປັນອີກມື້ໜຶ່ງພີ່ນ້ອງ ທ້ອງຟ້າ ປ້າ ຕື່ນເຊົ້າມາເນາະ ຕົກແທ້ຕົກວ່າ ຕົກອີ່ຫຼີໂລ ຝົນກໍໄດ້ ໂອ້ຍ ໄປໃສກໍຍາກ ໄປໃສກໍລຳບາກ. ເດີນທາງເຂົ້າມາພີ່ນ້ອງ ມື້ກີ້ນີ້ກັບອາຈານລາວສອງຄົນ ເກືອບມາບໍ່ຮອດ ຈອດບໍ່ເຖິງເຮືອນຂອງນ້ອງຫົວເພິ່ນ ພໍດີວ່າຖະໜົນມັນເປື້ອນແຮງເນາະ ທາງເຂົ້ານະ ໂອ້ ສຸດໆ ອາຈານເອີຍ. ຂ້ອຍກະວ່າລົດບໍ່ດີນີ້ ກະວ່າຢ້ານຕາຍ. ສະບາຍດີພີ່ນ້ອງ. ສະບາຍດີອາຈານ. ປຽກຕອດຍອດ ພໍໄດ້ຜ້າກັນຝົນ ຊ່ອຍບັນເທົາທຸກໄປແດ່ໜ້ອຍໜຶ່ງ. ບໍ່ມີເສື້ອກັນຝົນໃຫ້ຮຽບຮ້ອຍແລ້ວ. ມື້ວານນີ້ກໍເບິດມື້ ຝົນນະກໍໄດ້. ໂອ້ ຄັກປານຫຍັງບາດນີ້ ແຈບຕຳມຳ ແຈບມັບເລີຍ. ປັບບັກສິບເລີຍແນວນີ້. ຄັກແລ້ວ ຄັກແລ້ວເນາະ. ຄັກ ຄັກ ງາມພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສະບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ມາຕໍ່ກັນບາດນີ້ ເປັນອີກມື້ໜຶ່ງ ຝົນຕົກສອງມື້ນີ້ພີ່ນ້ອງ. ມື້ນີ້ຄາດເດົາວ່າໜ້າຊິເບິດມື້ ເພາະວ່າມື້ວານນີ້ກະຍັງດີແຕ່ວ່າຖິ້ມໄລຍະ ຖິ້ມຊ່ວງແດ່ເນາະ ເປັນບາງຊ່ວງບາງຕອນ. ແຕ່ວ່າມື້ນີ້ທ້ອງຟ້າ ຕັ້ງແຕ່ບ່າວຕູນຕື່ນແຕ່ 7-8 ໂມງເຊົ້າມານີ້ ຕົກແບບບໍ່ຂາດສາຍເລີຍ. ນຳເຂົ້າມາວ່າຊັ້ນ ແຕ່ວ່າມັນກໍບໍ່ພໍຊິແຮງດອກ ເຮັດພໍດີເຮົາໄປຍາກຄືຈັ່ງຊີ້ແຫຼະພີ່ນ້ອງ. ຍິໆໆຢູ່ຈັ່ງຊີ້ແຫຼະເນາະ ມັນລົດໄປໃສກໍລຳບາກຫັ້ນນະເນາະ. ບໍ່ຮູ້ວ່າຢູ່ທາງຝັ່ງໄທຊິຕົກຄືກັນບໍ່ ຫຼືວ່າຈັ່ງໃດ. ແຕ່ວ່າຝົນຕົກນີ້ ພາຍຸມັນເຂົ້າທາງຊາຍແດນຫວຽດນາມພີ້ເນາະ ເຂດທາງເຊໂປນພີ້ແຫຼະພີ່ນ້ອງເອີຍ. ເອົາ ມາເບິ່ງນຳກັນອີກຮອບໜຶ່ງເນາະ. ພໍດີທາງບ່າວຕູນກະໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນອີກຊ່ອງທາງໜຶ່ງ ທາງບ່າວຕູນເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງ ເພາະວ່າເນາະ ຕິດໄປຮອດໃສແດ່ແລ້ວ. ເອົາ ຝົນຕົກເດີພີ່ນ້ອງເດີ ແຈ້ງການ FC ຟ້າຝົນຊົນລະທານ ຕົກແຕ່ວ່າແຕ່ເປັນ ຮຶບ ຊື້ຂອງເຂົາມາຍ່າງກິນ ຄະແນນວ່າອັນນັ້ນ ເອົາໃຫ້ເຂົາຈັກເຄິ່ງໜຶ່ງເນາະ. ແນ່ອາຈານ ຊື້ພວກນີ້ເນາະ. ຊື້ອາຫານຢູ່ໃນນີ້ ມີບໍ່? ຊື້ຫຍັງເຮີ້ຍ? ປ້າກໍຊື້ຫຍັງ? ວ່າຊິຊື້ຂອງໄປໃຫ້ນ້ອງອັນນັ້ນ. ອໍ ຈຳນວນໜຶ່ງ ເພື່ອໄຂ່ເນາະ. ຊື້ໄຂ່ຊື້ ອຶບ ໂອ້ຍ ມັນກໍບັນຍາກາດ ບັນຍາກາດເທົ່ານັ້ນແລ້ວ ຕົກແນວນີ້ ນ້ອງຫົວເນາະ. ສະບາຍດີນ້ອງ ສະບາຍດີ. ບັນຍາກາດເທົ່ານັ້ນແຫຼະ ແນວນີ້ ຕົກແນວນີ້ ສຸດໆແຫຼະເນາະ. ເອົ້າ ໂອ້ຍ ອ້າຍເຂົ້າມາເມື່ອກີ້ນີ້ກັບອາຈານລາວ ເກືອບພາລົດລົ້ມຊັ້ນລະບໍ? ເອົາ ອ່າງນ້ຳຫັ້ນເລິກຈ້ຳເນາະ. ນ້ຳພັດນ້ຳຫຼາຍບາດນີ້ ປ້າໂຕ. ກຳລັງຊິແຫ້ງແລ້ວ ຝົນເພິ່ນມາຕົກອີກ ຕົກແຕ່ມື້ຄືນນີ້ ບໍ່ເຊົາເລີຍ ເບິດຄືນເລີຍມື້ຄືນນີ້ນະ. ແມ່ນ ຍາວເລີຍເນາະ. ແມ່ນ ກໍ ເອົ້າ ເມື່ອວານນີ້ນັ້ນ ແຂ່ງຝົນເມື່ອນັ້ນ ຊົບຈົນແຫຼະ ໄປໃສກໍບໍ່ໄດ້. ແມ່ນ ເມື່ອກັບອາຈານສອງຄົນມື້ວານນີ້ພີ່ນ້ອງ. ເອົາ ກໍຖືວ່າໄດ້ໃສ່ບານປະຕູເປັນທີ່ຮຽບຮ້ອຍເນາະ. ອັນຜູ້ນີ້ບໍ່ ນ້ອງຄົນນີ້ບໍ່ ອັນ ແມ່ນ ຕາມຫາມື້ວານນີ້? ແມ່ນ. ໄປໃສມື້ວານນີ້? ໄປເຮືອນ ໄປເຮືອນນ້າສາວ. ກັບມາຄ່ຳບໍ່? ສະບາຍດີເດີນ້ອງເດີ. ຊື່ຈັ່ງໃດນີ້? ຊື່ບຸນ. ໂອ້ ພໍດີ ອັນ ເຫັນທາງບ່າວໄລວ່າຊິເຂົ້າໄປຫາວ່າຊັ້ນ ແລ້ວບໍ່ພໍ້ວ່າຊັ້ນເນາະ. ໄປເຮືອນນ້າສາວວ່າຕິ. ເອົາ ຂໍອະນຸຍາດພີ່ນ້ອງເອີຍ ບໍ່ໄດ້ ໂອ້ ລືມ ໄປຂຶ້ນເບິ່ງນີ້ລະ ໄປ. ລືມໄປວ່າທັງອ້າຍລາວກໍໃສ່ທັງນີ້ຢູ່. ເອົາ ກໍພໍດີແຫຼະ ທາງບ່າວໂຈນກໍຊິໄດ້ ອັນອ້າຍຖາມກ່ອນ ຊິຂຶ້ນໄດ້ບໍ່? ທາງໃດຂຶ້ນໄດ້? ພຸ້ນບໍ່? ຈັກໜ້ອຍໜຶ່ງເນາະ ພາ FC ເພິ່ນຂຶ້ນເບິ່ງກ່ອນ. ຝົນກໍຕົກພໍຝົນ ໂອ້ຍ ຝົນຕົກແລ້ວກໍບໍ່ວ່າທາງໃດພີ່ນ້ອງ. ລະວັງເດີ ບໍ່ຕູນ ມື່ນບໍ່? ບໍ່ວ່າທາງໃດ ຝົນຕົກນີ້ກໍເປື້ອນ. ອຶບ ອຸ້ຍ ສະບາຍດີເດີແມ່ເດີ. ສະບາຍດີ. ຄືນັ່ງເຝົ້າກອງໄຟຄັກແທ້. ອ້າຍທັດ ເບິ່ງເຮືອນງາມເນາະ. ໄປໃສບໍ່ໄດ້ເນາະ ຝົນມັນຕົກຄືວ່າຫັ້ນແຫຼະ. ນີ້ ງາມແລ້ວບາດນີ້ ຊິບໍ່ໄດ້ນອນໜາວແລ້ວເນາະ. ຮູ້ຂ່າວນຳລູກສາວຢູ່ບໍ່ມື້ວານນີ້? ຮູ້ຂ່າວວ່າແນວໃດ? ຊິເຮັດນ້ຳ. ດີໃຈບໍ່? ແຕ່ກໍຍັງບໍ່ທັນຄົບເດີ. ຍັງບໍ່ທັນຄົບ. ຢູ່ນຳເຮົານີ້ກໍມີຢູ່ 9 ລ້ານ 5 ແສນ. ເອົາ ດຽວທາງບ່າວຕູນຊິຖາມເບິ່ງທາງນ້ອງຫົວທີ່ບ່າວໄລເພິ່ນມາແຈ້ງມື້ວານນີ້ແຫຼະ ເທົ່າໃດແລ້ວລະ? ບ່າວໄລມາແຈ້ງຂ່າວດີບໍ່ມື້ວານ? ຢາກມືດໆແດ່ເນາະ. ສຽງສະໜັ່ນຢູ່ບາດນີ້. ສະບາຍດີເດີ ສະບາຍດີ. ອາດຊິຫຼັງແດ່ເດີພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ຄັກແລ້ວບາດນີ້ ຄັກແລ້ວ. ທັງຕັດທັງເຈຍ. ຕື່ນເບິດ ນຶກວ່າແມ່ນຫຍັງ ນຸຍໆໆຢູ່. ໂອ້ຍ ຕົກໃຈເບິດ. ນ້ອງບໍ່? ແມ່ນ ນ້ອງຊາຍ. ເຮັດຫຍັງຫຳ? ຮະ? ຫຼິ້ນໂທລະສັບ. ເຮັດຫຍັງນັ້ນນະ? ຫຼິ້ນໂທລະສັບ. ໂອ້ຍ ຕື່ນເບິດ ແນມເບິ່ງເຫັນຜ້າພັບຢູ່ຫັ້ນນະ ມັນຄືຕີງຕົວວ່າ ນຸຍໆຢູ່ ເບິ່ງຄັກໆແມ່ນຄົນ. ໂອ້ຍເນາະ. ເອົາ ກໍຖືວ່າແອ້ມຝານີ້ກໍແລ້ວເປັນທີ່ຮຽບຮ້ອຍເນາະ. ແລ້ວກໍແມ່ນມື້ນີ້ກໍແມ່ນເຂົ້າບານປະຕູ. ອັນວ່າອັນທັງໃສລະບ່າວເຈົ້າຄົນໃດ? ລະບ່າວ. ແມ່ນ ລະບ່າວ. ຄົນພຸ້ນ ທາງອ້າຍລາວນີ້ບໍ່? ໂດຍ. ຜູ້ນີ້ແມ່ນລຸງ. ທາງນີ້ລະລຸງ. ແມ່ນ ອ້າຍຂອງແມ່. ອໍ ລະບ່າວນີ້ແມ່ນນ້ອງຊາຍຂອງພໍ່. ນ້ອງຊາຍຂອງພໍ່. ໂດຍ. ກະພໍດີ FC ເພິ່ນກໍວ່າ ຖ້າຈັ່ງຊັ້ນ ບ່າວຕູນເອີຍ ຖ້າວ່າຢາກຮູ້ເລື່ອງນ້ຳບາດານດີໆນີ້ ໃຫ້ຖາມລະບ່າວເຈົ້າວ່າຊັ້ນ ລະບ່າວນ້ອງຮວນນີ້ວ່າຊັ້ນ ເພາະວ່າທາງເຈົ້າກໍບໍ່ຮູ້ຄັກປານໃດ. ກໍເພາະສະນັ້ນແລ້ວ ດຽວທາງບ່າວຕູນຊິຖາມເບິ່ງທາງລະບ່າວລາວເນາະ. ເພາະວ່າລາວນີ້ຄືຊິຮູ້ດີຫັ້ນນະ. ເນາະ. ແຕ່ວ່າເພິ່ນກໍຍັງເຮັດວຽກຢູ່. ທາງອ້າຍຊ່າງເພິ່ນກິນເຂົ້າແລ້ວບໍ່? ຮຽບຮ້ອຍແລ້ວ. ເຂົາເຈົ້າຍັງບໍ່ທັນໄດ້ກິນເລີຍ. ບໍ່? ເຈາະຕົວວົງກົບນຳແດ່ເນາະ ປະກົບໃສ່ກັນ ຂີ້ຝຸ່ນ. ຄັກແລ້ວບາດນີ້ ມັນໂລດເໝາະເຈາະໂລດເນາະ ຊ່ວງໜ້າໜາວຊິມາຮອດເນາະ ຊ່ວງໜ້າໜາວຊິມາຮອດແຫຼະ. ດີແລ້ວພີ່ນ້ອງ ກໍດີອົກດີໃຈນຳທາງບໍ່ເຕັນກໍໄດ້ ພີ່ນ້ອງເພິ່ນໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ໃຈບຸນເພິ່ນເນາະ. ອັນງົບໄມ້ຝາເຊີລ່ານີ້ມີທັງໃຜກັບໃຜແດ່ນີ້ລະ? ທາງບ່າວບຸນ. ບ່າວບຸນສາລະວັນນັ້ນບໍ່? ໂດຍ. ບ່າວບຸນສາລະວັນຄົນດຽວ? ໂດຍ. ໂອ້ ເພາະວ່າທາງບ່າວຕູນກໍບໍ່ໄດ້ຂຶ້ນມາ ແລ້ວກໍແລ່ນພຸ້ນແລ່ນພີ້ນຳແດ່ ຂຶ້ນມານີ້ກໍຍ້ອນມີຂ່າວໃຫຍ່ແລ້ວຈັ່ງໄດ້ຂຶ້ນມານີ້. ໂອ້ຍ ຂີ່ລົດຈັກມາກໍທຸກເທື່ອກໍບໍ່ເຄີຍຂີ່ຈັກເທື່ອ ອ້າຍກະມີແຕ່ທາງບ່າວໄດຫັ້ນ ລາວເຄີຍຂີ່ ແຕ່ວ່າຄັ້ງແລກບ່າວຕູນກໍໄດ້ເອົາລົດຈັກຂຶ້ນມາ ແລ້ວກະ ເພາະວ່າອ້າຍພັກຢູ່ພະລານນີ້ເດ້. ເຄີຍລົງໄປຢູ່ບໍ່? ເຄີຍຜ່ານຢູ່ບໍ່? ເຄີຍຜ່ານຢູ່. ເຄີຍລົງສະຫວັນ. ນັ້ນແຫຼະ ພັກຢູ່ຫັ້ນແຫຼະ ພໍດີຮັບງານເຮັດເຮືອນແມ່ຕູ້ເພິ່ນ ກໍໄດ້ພັກຢູ່ຫັ້ນ ແລ້ວກໍຈາກນີ້ກໍລົງໄປກໍຄາດວ່າຊິບໍ່ໄກເກີນວ່າເກີນແຮງຫັ້ນນະ ກໍເລີຍວ່າ ເອົາລົດຈັກນີ້ແຫຼະຂຶ້ນມາວ່າ ທີແລກວ່າຊິນັ່ງລົດໂດຍສານຂຶ້ນມາ ແລ້ວມັນພັດຄ່ອນຂ້າງຊິຍາກແດ່ ມັນບໍ່ທັນໃຈເຮົາວ່າຊັ້ນຊະເນາະ ເພາະວ່າລົດໂດຍສານເດ້ກໍມັນນີ້ ຖ່າຍຮູບຢູ່ນຳພໍ່ລະ ຍັງບໍ່ມີໃຜເຂົ້າມາບໍ່ມື້ນີ້? ໂດຍ. ຍັງຢູ່. ໂດຍ. ຝົນຕົກເນາະ ບັນຍາກາດ ໂອ້ຍ ຄືເວົ້າຫັ້ນແຫຼະພີ່ນ້ອງ ພໍແຮງແລ້ວ ອັນເຂົ້າໄຮ່ເນາະ ຜູ້ໃດຍັງບໍ່ທັນຮູດ ບໍ່ທັນແລ້ວນີ້ ແມ່ນປຽກເປ້ຍແລ້ວ ຊິໄດ້ອອກງອກພຸ້ນແຫຼະ ຕົກກະດຽວໂລພີ່ນ້ອງເອີຍ ຕິດເທົ່ານັ້ນແລ້ວກໍແມ່ນຍັງເຫຼືອຕົວນີ້ເນາະ. ໂດຍ. ອອກ ແມ່ນປະຕູເຂົ້າເຮືອນຄົວນີ້ບາດນີ້ ພໍດີໄດ້ບໍ່ ໄມ້ຝາເຊີລ່າ? ຫຶ? ໄມ້ຝາເຊີລ່າພໍດີໄດ້ບໍ່? ໜ້າຈະພໍດີ. ໄປຢູ່ຊັ້ນ ເຫັນປິດຈັອບແລ້ວນີ້. ທາງອ້າຍລາວກໍເຈາະທາງນີ້ນຳແດ່ ອຶບ ເອົາ ຕ້ອງອັນເຈາະຕົວວົງກົບນຳເນາະ. ໂດຍ. ຊິໄດ້ແບບວ່າອັນ ບານພັບ ບານພັບ. ໂດຍ. ໂອ້ ແຈບພໍດີ. ອັນແລກ ໂອ້ ປັບ ນີ້ ລຽບພໍດີເນາະ ໝາກ 10 ເລີຍແນວນີ້. ມື້ນີ້ຄາດວ່າປິດຈັອບບໍ່ມື້ນີ້? ຄາດວ່າແລ້ວບໍ່ມື້ນີ້? ແລ້ວ. ເພາະວ່າເຫຼືອແຕ່ໃສ່ວົງກົບໄປຊື່ເນາະ ອັນວ່າບານປະຕູຊື່ເນາະ. ເຂົາວ່າໄດ້ເຂົ້າວົງໃຫຍ່ບານໃຫຍ່ຫັ້ນເດີ ກະແມ່ນມາເຂົ້າທັງພີ້ນີ້ ກະແມ່ນເບິດນະພີ່ນ້ອງເນາະ. ຄືວ່າແຫຼະ ຫຼາຍຄົນເນາະ ອ້າຍເນາະ. ໂດຍ. ຊ່ອຍໆກັນ ມີແຕ່ຄົນອັນວ່າເປັນງານເບິດເດ້ ມີແຕ່ຊ່າງເບິດ ຄືເວົ້າຫັ້ນແຫຼະ ມັນລົດ ໂອ້ຍ ຄັກຢູ່. ອັນຂໍອະນຸຍາດນຳອ້າຍ ອັນເຮົາຖາມແດ່ ອັນເລື່ອງເຈາະນ້ຳບາດານນັ້ນ ເພິ່ນເຈາະຢູ່ພີ້ນີ້ ເພິ່ນເອົາລາຄາເທົ່າໃດນະ? ຮະ? 20 ລ້ານ. 20 ລ້ານບໍ່? ໂອ້ ເພາະວ່າຖາມໄວ້ກ່ອນຫັ້ນນະ ເພາະວ່າມີຢູ່ນະ ຕອນນີ້ກະລວມໆແລ້ວ ທັງຂອງບໍ່ໄດ້ນີ້ກະ 10 ປາຍລ້ານແລ້ວ ກະຍັງຂາດຢູ່ບໍ່ຫຼາຍ ກໍໄດ້ວ່າຢາກຖາມເບິ່ງ ຄຳວ່າມັນ 20 ລ້ານກະເທົ່າໃດຊະ ນ້ອງວ່າບໍ່ໄດ້ແຈ້ງລວມກັບຂອງອ້າຍມື້ວານນີ້? 15 ລ້ານ 5 ແສນ. 15 ລ້ານ 5 ແສນ. ໂດຍ. ຍັງຂາດຢູ່ 4 ລ້ານ 5 ແສນ. ຄຳວ່າໃນລາຄາ 20 ລ້ານເນາະ. ແບບເພິ່ນເຈາະກັນທົ່ວໄປຢູ່ໃນນີ້ມີແຕ່ 20 ລ້ານເບິດບໍ່? ຄືວ່າແຫຼະ ມັນໂຕເຄື່ອງເປົ່າລົມໂຕໃຫຍ່ຫັ້ນບໍ່? ມີແຕ່ໂຕນັ້ນເລີຍ. ແພງເນາະ. ໜັກຢູ່ພີ່ນ້ອງ ຄືວ່າຫັ້ນແຫຼະ. ແຕ່ເຮົາກໍບໍ່ໄດ້ວ່າບໍ່ໄດ້ຫຍັງ ມີແຕ່ພ້ອມຈ່າຍເງິນແລ້ວໃຊ້ງານເລີຍ. ເຄື່ອງນຳເຂົາທຸກຢ່າງເບິດເນາະ. ໂອ້ ເອົາ ແຕ່ລາວກໍຍັງບໍ່ນັ້ນປານໃດ ແຕ່ວ່າຕາມທີ່ເຈາະໃນບ້ານໃນຫຍັງນີ້ກໍປະມານ 20 ລ້ານເນາະ. ໂອເຄ ໂອເຄ ຊັ້ນ ເອົາ ຂອບໃຈຫຼາຍໆເນາະ. ໂອ້ຍ ຕົກແນວນີ້ມັນກໍໄປຍາກມາຍາກແລ້ວ. ຄືຊິປຽກເບິດແຫຼະ ໄກ່ເຈົ້າບໍ່ປຽກຢູ່ບໍ່ເຮີ້ຍ? ເອົາແຮງກະເນາະ ປຽກຫັ້ນກໍໄດ້ ຄົງຊິບໍ່ປຽກດອກ. ໃສ່ກ່ອນຮຽບຮ້ອຍ. ນັອດນ້ອຍບໍ່? ໂອ້ ຕີກັນໄວ້ຄືວ່າຫັ້ນແຫຼະເນາະ. ເອົາ ເບິ່ງຄາດວ່າຊິເບິດມື້ແລ້ວ ເບິ່ງນີ້ເນາະ ເລື່ອງຝົນນີ້ກໍໄດ້. ໂອ້ຍ ຕົກແທ້ຕົກວ່າ ໄປໃສກໍບໍ່ໄດ້ ຄືວ່າຫັ້ນແຫຼະພີ່ນ້ອງ. ຍາກແດ່. ພາວະນາແຫຼະພີ່ນ້ອງ ຢ່າຕົກເຖາະ ຍາກແທ້ເນາະ. ແມ່ນ. ໂອ້ຍ ໄປ ໄປໃສກໍບໍ່ໄດ້. ທາງເຂົ້າບ້ານນ້ອງງົວເພິ່ນນີ້ກະບໍ່ໄດ້ຕ່າງກັນກັບທາງເຂົ້າບ້ານອ້າຍເລີຍ ພໍໆກັນ. ແຕ່ວ່າມັນກໍເຂົ້າມາບໍ່ໄກປານໃດຈາກທາງຫຼັກເນາະ. ແມ່ນ. ຈາກທາງດຳນີ້ ຕອນນັ້ນກໍຊິ ແຕ່ວ່າທາງບ້ານອ້າຍກໍປະມານ 4-5 ກິໂລ. ບັດທາງເປື້ອນແບບນີ້ແຫຼະ ບໍ່ໄດ້ຕ່າງກັນ. ກໍຈັ່ງວ່າພາວະນາຢ່າໄປຮອດເດີ ວ່າຊິໄດ້ອັນກ່ຽວເຂົ້ານີ້ ຮຸບ ອັນກ່ຽວເຂົ້າຕາກຝົນ ຈະໄດ້ຮຸບເຂົ້າແລ່ນວ່າຫັ້ນນະ. ເອົາ ກໍຖືວ່າຍອດລວມພີ່ນ້ອງເອີຍ ເລື່ອງນ້ຳເລື່ອງໃນເນາະ ຂອງ ໄປ ມານັ່ງກັບແມ່ ຕູ້ແມ່ພີ້ ຫາຕື່ມໃສ່ເດ້ບາດນີ້ເນາະ ຕູ້ເນາະ. ຕະໝອບຄັກແທ້. ທາງຕູ້ແມ່ລາວຮູ້ເບິດແລ້ວບໍ່ ວ່າງົບເທົ່າໃດ ໄດ້ເວົ້າສູ່ລາວຟັງຢູ່ບໍ່? ອົດເອົາເດີ ຈັກໜ້ອຍກະໄດ້ໃຊ້ນ້ຳສະດວກສະບາຍແລ້ວ. ຍັງຂາດລວມທັງຂອງບ່າວຕູນກັບບ່າວໄດ ລວມກັນ 15 ລ້ານເນາະ 15 ລ້ານກັບ 5 ແສນແມ່ນບໍ່? ແມ່ນ. ຖ້າສົມມຸດວ່າເຈາະນ້ຳ 20 ລ້ານນີ້ກໍຍັງຂາດຢູ່ 4 ລ້ານ 5 ເນາະ. ໂດຍ. 4 ລ້ານ 5 ຊິບໍ່ມີທາງໃດສົມທົບບໍ່ເນາະ? ເອົາ ທາງບ່າວຕູນກໍຂໍປະກາດເດີພີ່ນ້ອງເດີ ທາງຜູ້ໃຫຍ່ໃຈດີ ຫຼືວ່າຫຼາຍໆທ່ານ ຖ້າຢາກຊົດຢາກຊ່ອຍທາງນ້ອງເພິ່ນ ທຳຄວາມຝັນໃຫ້ເປັນຈິງ ເລື່ອງນ້ຳເລື່ອງໃນເນາະ ໂຕນີ້ແຫຼະສຳຄັນ ກະຍັງຂາດຢູ່ 4 ລ້ານກັບ 5 ແສນ ຍັງຢູ່ປະມານນີ້. ກະຄືອ້າຍເວົ້າຫັ້ນແຫຼະ ຖ້າຫາກວ່າທີມງານເພິ່ນຖາມກ່ຽວກັບເລື່ອງນ້ຳເລື່ອງໃນ ກະບອກເພິ່ນ ທີມງານອ້າຍແຕ່ລະຄົນເຂົ້າມາຖາມ ເພື່ອວ່າມີຜູ້ໃຫຍ່ທາງຊ່ອງທາງ ທາງແຕ່ລະຜູ້ແຕ່ລະຄົນ ເພື່ອເພິ່ນຢາກສົມທົບກັນເຂົ້າມາຊ່ອຍຄົນລະລ້ານສອງລ້ານ ເພາະວ່າມັນກໍຍັງຂາດບໍ່ຫຼາຍເດ້. ໂດຍ. ຍັງຂາດຢູ່ 4 ລ້ານ 5 ແສນໜຶ່ງ ກໍຄືວ່າ ແຕ່ວ່າງົບໃນລາຄານັ້ນເນາະ. ໂດຍ. 20 ລ້ານນີ້ກໍບໍ່ເກີນນີ້ຫຼອກວ່າຊັ້ນຊະ ເພາະວ່າມັນ ໄປເຈາະ ເພິ່ນເຈາະກັນທົ່ວໄປກໍມີແຕ່ລາຄານີ້ເນາະ. ແມ່ນ. ບໍ່ມີບໍ່ໝ່ອງເກີນກວ່ານີ້ 21 22 ບໍ່ມີ. ໄຄຢູ່ຊັ້ນ ດີແລ້ວ ດີແລ້ວເນາະ. ບອກໂລດວ່າມີເທົ່າໃດ ນຳບ່າວໄດເທົ່າໃດ ນຳອ້າຍເທົ່າໃດ ເພື່ອເພິ່ນໄດ້ເບິ່ງໄດ້ຮັບຊົມ ແລ້ວເພື່ອເພິ່ນຢາກຊົດຊ່ອຍເຂົ້າມາ ແຈ້ງໄປນຳຫັ້ນແຫຼະເດີ. ອົດເອົາເດີ. ນະ ຕອນນີ້ນີ້ກໍມີກະຖັງກະໂຕງນ້ຳຝົນນີ້ໄວ້ໃຊ້ກ່ອນ ຝົນຕົກເດ້. ເຮັດຈັ່ງໃດຊັ້ນເນາະ ມັນກໍຄືເວົ້າຫັ້ນແຫຼະພີ່ນ້ອງ ນ້ຳໃຊ້ນ້ຳສອຍ ກໍແມ່ນຕ້ອງໄປເອົາຢູ່ເຊພຸ້ນ. ໄປເຫັນລະມື້ວານນີ້ກໍໄດ້ ຝົນຕົກຊິແຮ່ງຊິຍາກເນາະ ຕ້ອງຊິມື່ນຊ້ຳ ມັນເປື້ອນນະ ເພາະວ່າມັນຕະພັງຫ້ວຍນຳແດ່. ພະລາດເຕີ ພະລາດເຕີນແລ້ວ ຄຳວ່າໄດ້ລົງໄປນັ້ນກໍໄດ້. ນ້ຳແຫ້ງຂຶ້ນ ຂຶ້ນ. ຮະ? ນ້ຳຂຶ້ນ. ນ້ຳຂຶ້ນບໍ່ດຽວນີ້? ເພາະວ່າຝົນຕົກເບິດຄືນເນາະ. ມື້ນີ້ອີກເບິດມື້ນີ້. ມື້ອື່ນນີ້ຊິເບິດມື້ອີກບໍ່ ຫຼືວ່າຈັ່ງໃດ? ເອົາ ທາງອ້າຍກໍລືມຊື້ອັນ M100 ມາຕ້ອນທາງອ້າຍຊ່າງລາວຊ້ຳ. ຟ້າວເຂົ້າມາເດ້ ມາແຕ່ງຸ້ມກັບຂີ້ຕົມກັບຝົນຢູ່. ປະຫຼັດຄິດນະ ຄິດໃນໃຈ ເລັງໄວ້ຢູ່ໝ່ອງນີ້ນັ້ນ ໂອ້ ຕາຍແລ້ວວ່າ ຈັ່ງໃດກໍຍາກແທ້ໆວ່າ. ເຂົ້າມາໂລດ ສະຫຼຸບລົງໜອງນັ້ນນະ. ໂອ້ຍ ນ້ຳໃນໜອງຫັ້ນກໍເລິກ. ຈົນຖ້ວມມັນ ໄປ ຊິວ່າແລ້ວກໍ ຈົນຮອດແລ້ວໝ່ອງຄານກາງມັນນະ. ແຕ່ວ່າລົດຈັກບຸລີນີ້ແມ່ນຈົນຕາຍ ວັບລົງຫັ້ນ. ໂອ້ຍ ເລິກແທ້ນີ້ວ່າ. ຝົນຕົກມັນກໍຍາກ ທາງຢູ່ ທາງກອງ ລຳບາກເນາະ. ບໍ່ວ່າທາງໃດແມ່ ທາງໃດກໍຄືກັນນັ້ນແຫຼະ ທາງບ້ານກັບຄຳຕົກນີ້ກໍບໍ່ຕ່າງກັນ. ຄຳໄດ້ຕົກຫັ້ນນະ ສຸດໆເລີຍ. ໂອ້ຍ ໜາວແລ້ວນະ ຄົນກໍຈອດຢູ່. ໂອເຄ ທ່ານພີ່ນ້ອງ ກໍຖືວ່າໄດ້ໃສ່ບານປະຕູຕົວໃຫຍ່ແລ້ວ ແລ້ວກໍແມ່ນຕົວນີ້ອອກມາເຮືອນຄົວນີ້ເນາະ. ປິດຕົວນີ້ແລ້ວ ແລ້ວກໍແມ່ນແລ້ວແຫຼະບາດນີ້ເນາະ. ຄືຊິບໍ່ມີຫຍັງແລ້ວບາດນີ້ ກໍແມ່ນປິດຈັອບ. ນອນອຸ່ນໆເດີບາດນີ້ເດີ. ຄັກແລ້ວເນາະ. ແຕ່ ຮະ? ວ່າແມ່ກໍດີໃຈ ເຄີຍຄິດເຄີຍຝັນຢູ່ບໍ່ວ່າຊິໄດ້ແບບຊີ້? ບໍ່ເຄີຍ ບໍ່ເຄີຍຄິດເລີຍ. ຄືເວົ້າຫັ້ນແຫຼະເນາະ ກະບຸນກຸສົນນັ້ນແຫຼະ ເປັນບຸນວ່າຊັ້ນສາ ທີ່ໄດ້ຮັບການຊ່ວຍເຫຼືອກັນຫຼາຍຜູ້ຫຼາຍຄົນເນາະ ກະທຸກຍາກຄືກັນນັ້ນແຫຼະພີ່ນ້ອງ ເຮົາກະຖ່າຍທຳຄືກັນ ຫາກແຕ່ວ່າມັນກະບໍ່ໄດ້ຮັບການຊ່ວຍເຫຼືອ ເຮົາກະສຸດແຕ່ເວົ້າ ສຸດແຕ່ໂປຣໂມດ ແລ້ວກະອັນນີ້ ຖ່າຍທຳ ແລ້ວກະຂຶ້ນຢູ່ກັບບຸນວາສະໜາຂອງເພິ່ນວ່າຊິມີຕໍ່ຜູ້ໃຫຍ່ເພິ່ນບໍ່ ຈະໄດ້ຮັບການຊ່ວຍເຫຼືອບໍ່ ຫຼືວ່າຈັ່ງໃດ. ຄືທາງບ່າວໂທນນີ້ກະສຸດແຫຼະພີ່ນ້ອງເອີຍ ກະຢາກໃຫ້ໄດ້ ຢາກໃຫ້ໄດ້ຮັບການຊ່ວຍເຫຼືອເບິດທຸກຄົນນັ້ນແຫຼະ ແຕ່ກະມັນກະຄືເວົ້າຫັ້ນແຫຼະ ເຮົາຊິໄປບັງຄັບເພິ່ນມັນກະບໍ່ໄດ້ ນີ້ຂຶ້ນຢູ່ກັບບຸນວາສະໜາ ຖ້າເພິ່ນເຫັນເພິ່ນດູໂຕນຢາກຊ່ອຍ ເພິ່ນກະຊ່ອຍ ອັນນີ້ກໍໄດ້ເນາະ ຂຶ້ນຢູ່ກັບເພິ່ນ ຊັ້ນສາ ນີ້ກໍເປັນບຸນຂອງນ້ອງກັບແມ່ນັ້ນແຫຼະ ທີ່ເພິ່ນໄດ້ຊົດຊ່ອຍເຂົ້າມາ ເຮົາກໍດີໃຈນຳເນາະ ດີໃຈນຳຫຼາຍໆ. ໄປຊັ້ນ ມີແຕ່ວ່າດຽວພັກເບຣກກ່ອນ ຝົນມັນຕົກນີ້ບໍ່ໄຫວເດີ ເນາະ ດຽວຈັ່ງຄ່ອຍວ່າກັນພີ່ນ້ອງເອີຍ ຊິມີຂ່າວດີທາງໃດມາເພີ່ມເຕີມບໍ່ ຖ້າວ່າມີມາເພີ່ມເຕີມກະແມ່ນໄປຕິດຕໍ່ ຫາມື້ຫາວັນມາ ແລ້ວກະແມ່ນລົງມືເຮັດ ເຈາະເນາະ. ໂດຍ. ພາວະນາເນາະ ຫວັງວ່າຄົງຈະໂຊກດີອີກເນາະ. ສາທຸເດີພີ່ນ້ອງເດີເນາະ ຊ່ອຍກັນແດ່ເດີ. ໄປສະຫຼະ ໄປຢູ່ດີມີແຮງ. ສະບາຍດີ. ສະບາຍດີເດີແມ່ເດີ. ໂດຍ ແມ່ນຫຍັງເຈັບຕາບໍ່? ເອີຍ ເນາະ ມາລະ ມາໃໝ່ອ້າຍ ມາແດ່ ໂອເຄ ໄປ ຟ້າຝົນຊົນລະທານກໍຕົກແທ້ຕົກວ່າ ອັນວ່າ FC ເພິ່ນກໍແນະນຳຢູ່ໃດ໋ ຖ້າຫາກວ່າອັນນັ້ນກໍປ່ອຍໃຫ້ມັນຍ່າງຫາກິນຫຍ້າກິນຕອງແດ່ເດີ ໄກ່ນັ້ນນະ ເພາະມັນມີແຮງແດ່ ຂັງມັນຫຼາຍ ຢ້ານເປັນເປ້ຍເປັນລອຍ ຕາຍປະ ນັ້ນບໍ່ໄດ້ລູກມັນໃດ໋ ເອົາ ອັນນີ້ແຫຼະ ເພາະວ່າມັນຫຼົ່ນແລ້ວເດ້ ຂັງໄວ້ຫຼາຍກໍບໍ່ດີພີ່ນ້ອງ ຄືວ່າໃຫ້ມັນກິນຫຍ້າກິນຕອງນຳໝົດນີ້ ແຖວຂ້າງໆນີ້ ແຕ່ຍັງໄຄຢູ່ ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ ອັບເດດເບິ່ງອີກມື້ໜຶ່ງ ກໍຖືວ່າ 90% ແລ້ວວ່າຊັ້ນຊະ ເຫຼືອແຕ່ຕິດອັນບານປະຕູຕົວໃຫຍ່ອີກບານໜຶ່ງ ກັບປ່ອງຢ້ຽມອີກປ່ອງໜຶ່ງເນາະ ກໍແມ່ນແລ້ວແລ້ວບາດນີ້ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ ຢູ່ດີມີແຮງ ເຈີກັນຄລິບໜ້າ. ປ້າ ໝາກດິນໄມ້ເຮີ້ຍ ຄືແກ່ແລ້ວບໍ່ນັ້ນເນາະ? ຄືຈັ່ງວ່າຢູ່ ຄືຈັ່ງວ່າຢູ່ສຸດຍອດແທ້ບາດນີ້ ສຸດຍອດຂອງຍອດໄມ້ອີ່ຫຼີນີ້. ໂອ້ຍ ຍາວອອດຫຼອດຂຶ້ນໄປສ່ຳແຂນນີ້ ຊິຂຶ້ນກໍຂຶ້ນບໍ່ໄດ້ເນາະ. ໄປໆ ພີ່ນ້ອງ ສະບາຍດີເດີ.